ສະບາຍດີພີ່ນ້ອງທຸກທ່ານ, ກັບມາພົບກັນອີກໃນລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າ. ສະນັ້ນ ພີ່ນ້ອງທີ່ຮັກ, ກຳລັງໃຈນີ້ສຳຄັນທີ່ຈະນຳພາເຮົາທັງຫຼາຍນີ້ຂັບເຄື່ອນໄດ້ທຸກວຽກງານ. ພີ່ນ້ອງທີ່ຮັກ, ພີ່ນ້ອງທີ່ຮັກ, ຄົນເຮົາຢູ່ໃນສັງຄົມນີ້ ການໄປການມາ, ການເວົ້າການວ່າ, ການດຳເນີນຊີວິດນີ້ ເປັນເລື່ອງໜຶ່ງ ພີ່ນ້ອງ ທີ່ເຮົາຄວນຈະໄດ້ພິຈາລະນາ. ແຕ່ຫຼາຍຄັ້ງຄົນບອກວ່າມັນເກີດອຸບັດຕິເຫດ, ແຕ່ຖ້າມັນອຸບັດຕິເຫດແທ້ນີ້ກໍພໍໃຫ້ອະໄພ ພີ່ນ້ອງ, ແຕ່ລາງເທື່ອເຮົາບໍ່ໄດ້ລະມັດລະວັງເທົ່າທີ່ຄວນ. ສະນັ້ນ ເຮົາຊິມາເບິ່ງພະຄຳຂອງພະເຈົ້ານຳກັນ. ຂໍພີ່ນ້ອງມີໂອກາດໄດ້ເປີດໃນສຸພາສິດບົດທີ 4 ຂໍ້ 23 ເຖິງຂໍ້ 27. ຈົ່ງລະວັງສິ່ງທີ່ເຈົ້າຄິດຢູ່ໃນໃຈໃຫ້ດີ, ເພາະຊີວິດຂອງຄົນຖືກຫຼໍ່ຫຼອມຂຶ້ນໂດຍຄວາມນຶກຄິດ. ຢ່າໃຫ້ປາກຂອງເຈົ້າເວົ້າຈັກເທື່ອເຖິງສິ່ງທີ່ບໍ່ເປັນຄວາມຈິງ. ຢ່າຫຍຸ້ງກ່ຽວກັບສິ່ງໃດໆທີ່ພົວພັນກັບການຫຼອກລວງ. ຈົ່ງໃຫ້ສາຍຕາຂອງເຈົ້າຈ້ອງເບິ່ງຊື່ໜ້າຄົນ ແລະ ແນມໄປຢ່າງຊື່ກົງດ້ວຍຄວາມໜັກແໜ້ນ. ຈົ່ງວາງແຜນຢ່າງລອບຄອບໃນສິ່ງທີ່ເຈົ້າຈະກະທຳ ແລະ ສິ່ງໃດໆທີ່ເຈົ້າຈະກະທຳໄປກໍຈະເປັນການຖືກຕ້ອງ. ຈົ່ງຫຼີກເວັ້ນເສຍຈາກຄວາມຊົ່ວ ແລະ ຍ່າງຊື່ກົງໄປ. ຢ່າກ້າວອອກໄປຈາກທາງເດີນທີ່ຖືກຕ້ອງ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ ພີ່ນ້ອງ, ກ່ອນເຮົາຈະຟັງຖ້ອຍຄຳຂອງພະເຈົ້າ. ພະເຈົ້າພະບິດາຜູ້ລູກຮັກພະອົງ, ພະເຢຊູຄຣິດເຈົ້າຜູ້ລູກສຳນຶກໃນພະຄຸນຂອງພະອົງ. ມື້ນີ້ຂໍພະວິນຍານບໍລິສຸດເຈົ້າໄດ້ຊົງນຳຖ້ອຍຄຳຂອງພະອົງທີ່ພວກຂ້ານ້ອຍຈະສຶກສາຮ່ວມກັນ, ໃຫ້ພວກຂ້ານ້ອຍໄດ້ເຂົ້າໃຈ, ຈື່ຈຳ ແລະ ຊ່ອຍພວກຂ້ານ້ອຍທີ່ຈະເຊື່ອຟັງຖ້ອຍຄຳຂອງພະອົງເຊັ່ນດຽວກັນ, ໃນພະນາມພະມະຫາເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຈາກຂໍ້ຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ພີ່ນ້ອງ, ເຮົາໄດ້ເຫັນຫຼັກການສຳຄັນໃນການດຳເນີນຊີວິດຄຣິສຕຽນກັບສັງຄົມ. ການດຳເນີນຊີວິດຄຣິສຕຽນກັບສັງຄົມນັ້ນ ຈະໄດ້ຮັບຄວາມນັບຖືໄດ້ຢ່າງໃດ ພີ່ນ້ອງ? ເຮົາຊິມາເບິ່ງ ເພື່ອພີ່ນ້ອງຈື່ງ່າຍໆ. ມື້ນີ້ມີຢູ່ຈັກຢ່າງ ພີ່ນ້ອງ? ມີຢູ່ສີ່ຢ່າງທີ່ເຮົາຄວນລະມັດລະວັງ. ອັນທີໜຶ່ງ ພີ່ນ້ອງ, ພະຄຳຂອງພະເຈົ້າບອກວ່າໃຫ້ເຮົາລະວັງທາງໃດ ພີ່ນ້ອງ? ລະວັງທາງດ້ານແນວຄິດຈິດໃຈ ຢູ່ໃນຂໍ້ທີ 3 ພະຄຳພີ 23 ຂໍໂທດ ພີ່ນ້ອງ, ຢູ່ໃນຂໍ້ທີ 23 ພະຄຳຂອງພະເຈົ້າກ່າວວ່າ ຈົ່ງລະວັງສິ່ງທີ່ເຈົ້າຄິດໃນໃຈໃຫ້ດີ, ເພາະວ່າຊີວິດຂອງມະນຸດນັ້ນຖືກຫຼໍ່ຫຼອມຂຶ້ນດ້ວຍຄວາມນຶກຄິດ. ເພາະສະນັ້ນ ຄວາມຄິດນີ້ ພີ່ນ້ອງ, ຂໍໃຫ້ເຮົາຖືສຳຄັນວ່າ ກ່ອນເຮົາຊິເຮັດຫຍັງ ເຮົາໄດ້ຄິດ ໄດ້ວາງແຜນໄວ້ສາກ່ອນ ກ່ອນເຮົາຊິເວົ້າຫຍັງ. ເພາະສະນັ້ນ ພີ່ນ້ອງ, ຊີວິດຂອງມະນຸດນີ້ເລີ່ມຈາກແນວຄິດຈິດໃຈ. ສ່ວນຫຼາຍນີ້ ຄົນທີ່ມີສະຕິປັນຍາ, ຄົນທີ່ມີຄວາມຮູ້, ຄົນທີ່ຊ່າງຄິດນີ້ ສ່ວນຫຼາຍເມື່ອເຮັດວຽກແລ້ວກໍຈະປະສົບຄວາມສຳເລັດ ເພາະມີການວາງແຜນຢ່າງຊັດເຈນ, ມີການຄິດຢ່າງລອບຄອບ. ສະນັ້ນ ພະເຈົ້າຢາກໃຫ້ເຮົາລະວັງເນາະ ພີ່ນ້ອງ, ຄວາມຄິດຂອງເຮົາ. ຖ້າເຮົາຄິດບໍ່ດີເດ້ ພີ່ນ້ອງ, ວາງແຜນບໍ່ດີ, ມັນກໍຈະໄປສູ່ຄຳເວົ້າບໍ່ດີ ແລະ ການກະທຳບໍ່ດີ ແລະ ຄວາມລົ້ມເຫຼວກໍຈະມາສູ່ຊີວິດຂອງເຮົາ. ພະຄຳຂອງພະເຈົ້າວ່າ ລະວັງສິ່ງທີ່ຄິດໃນໃຈໃຫ້ດີ, ໝາຍຄວາມວ່າຄິດໃຫ້ລອບຄອບ ພີ່ນ້ອງ, ຄິດໃຫ້ຖືກຕ້ອງເນາະ, ລອບຄອບທຸກສິ່ງທຸກຢ່າງໃຫ້ຖືກຕ້ອງ. ໜຶ່ງ ຄືຖືກຕ້ອງຕາມພະຄຳຂອງພະເຈົ້າ, ສອງ ຖືກຕ້ອງຕາມກົດໝາຍບ້ານເມືອງທີ່ວາງອອກ, ບໍ່ດັ່ງນັ້ນເຮົາຈະໄປເຮັດໃນສິ່ງທີ່ບໍ່ຖືກຕ້ອງ. ສະນັ້ນ ຢູ່ໃນພະຄຳຂອງພະເຈົ້າ ສຸພາສິດບົດທີ 16 ຂໍ້ທີ 1 ເຖິງຂໍ້ທີ 3 ພະຄຳຂອງພະເຈົ້າບອກວ່າ ມະນຸດເປັນຜູ້ວາງແຜນ, ແຕ່ພະເຈົ້າປະທານຄວາມສຳເລັດໃຫ້. ສະນັ້ນ ພີ່ນ້ອງ, ການວາງແຜນນີ້ພະເຈົ້າໃຫ້ມະນຸດໄດ໋, ໃຫ້ເຮົາເປັນຜູ້ວາງ, ບໍ່ແມ່ນພະເຈົ້າວາງແທນເຮົາໄດ໋. ແຕ່ວ່າແຜນການຂອງເຮົານັ້ນຕ້ອງສອດຄ່ອງກັບພະຄຳຂອງພະເຈົ້າ, ສອດຄ່ອງກັບນ້ຳພະໄທຂອງພະເຈົ້າ, ເພື່ອພະເຈົ້າຫຍັງ ພີ່ນ້ອງ? ຈະປະທານຄວາມສຳເລັດ. ແຜນການຂອງເຮົານັ້ນຈະບໍ່ຜິດຕໍ່ສັງຄົມ, ຕໍ່ກົດໝາຍບ້ານເມືອງ, ເປັນແຜນການທີ່ດີ. ຢູ່ໃນພະຄຳຂອງພະເຈົ້າ ສຸພາສິດບົດທີ 24 ຂໍ້ທີ 3 ເຖິງຂໍ້ທີ 4 ກໍໄດ້ກ່າວໄວ້ຢ່າງຊັດເຈນກ່ຽວກັບເລື່ອງນີ້ ພີ່ນ້ອງ. ເພາະວ່າຄວາມຄິດທີ່ລອບຄອບ, ຄວາມຄິດທີ່ຖືກຕ້ອງນັ້ນ ເປັນສິ່ງທີ່ພະເຈົ້າຊົງພໍພະໄທ. ເຂົາວ່າຄົນໃນໂລກນີ້ເຮັດບໍ່ຄິດນີ້ ໜຶ່ງນີ້ ພີ່ນ້ອງ, ເປັນຄົນເປັນບ້າ, ສອງ ເປັນຄົນເມົາ. ແຕ່ວ່າພີ່ນ້ອງທີ່ຮັກ, ພວກເຮົາທັງຫຼາຍເປັນລູກຂອງພະເຈົ້າ. ເຮົາຄວນເປັນຄົນທີ່ຄິດລອບຄອບ ແລະ ຄິດຖືກຕ້ອງດ້ວຍ, ເພື່ອພະເຈົ້າຈະພໍພະໄທ ແລະ ສະຖາປະນາແຜນການທີ່ເຮົາຄິດນັ້ນໃຫ້ສຳເລັດ. ອັນນີ້ຄືອັນທີໜຶ່ງ ພີ່ນ້ອງ, ລະວັງອັນທີໜຶ່ງ. ເຮົາຊິມາເບິ່ງລະວັງອັນທີສອງ ພີ່ນ້ອງ. ພະຄຳຂອງພະເຈົ້າບອກວ່າ ລະວັງປາກ ພີ່ນ້ອງ, ກ່ອນຈະເວົ້າ, ໃນຂໍ້ທີ 24. ພ ພິ່ນວ່າ ກ່ອນທີ່ເຈົ້າຈະເວົ້າສິ່ງໃດອອກມາ ຢ່າໃຫ້ປາກຂອງເຈົ້າໄປກ່າວເຖິງສິ່ງທີ່ຫຼອກລວງ ບໍ່ເປັນຄວາມຈິງເນາະ. ໃນຖານະທີ່ເຮົາເປັນຜູ້ເຊື່ອ ເປັນຜູ້ຮັບໃຊ້ພະເຈົ້າ ເປັນຄຣິສຕຽນ ພະເຈົ້າບອກວ່າຫຍັງພີ່ນ້ອງ? ໃຫ້ເຮົາລະວັງປາກຂອງເຮົາເນາະ. ພະຄຳສຸພາສິດກໍກ່າວໄວ້ເນາະພີ່ນ້ອງ ວ່າຄົນລົບຫຼາຍຫົວເມືອງເປັນຜູ້ຊະນະ, ຄົນທີ່ສາມາດປົກຄອງຄົນອື່ນເປັນຄົນເກັ່ງ, ແຕ່ຄົນທີ່ເກັ່ງທີ່ສຸດຄືຄົນທີ່ເອົາຊະນະລີ້ນຕົວເອງ, ຄວບຄຸມຕົວເອງໄດ້ເນາະ. ເພາະສະນັ້ນພີ່ນ້ອງ ຢູ່ໃນຂໍ້ທີ 24 ເພິ່ນວ່າໃຫ້ເຮົາລະວັງປາກຂອງເຮົາ. ຢ່າເວົ້າຈັກເທື່ອໃນສິ່ງທີ່ບໍ່ເປັນຄວາມຈິງ. ອັນນີ້ລະວັງອັນທີໜຶ່ງພີ່ນ້ອງ, ບໍ່ຂີ້ຕົວະຫຼອກລວງ, ແມ່ນກໍວ່າແມ່ນ, ບໍ່ແມ່ນກໍບໍ່ແມ່ນເນາະ. ສະນັ້ນພະເຈົ້າບອກວ່າສິ່ງບໍ່ເປັນຄວາມຈິງນີ້ບໍ່ໃຫ້ເຮົາເວົ້າເນາະພີ່ນ້ອງ. ສະນັ້ນເຮົາລາງເທື່ອເຮົາກໍຕົວະກັນເປັນວ່າຫຼິ້ນ ແມ່ນບໍ່ພີ່ນ້ອງ? ສະນັ້ນຂໍພະເຈົ້າຊ່ວຍ ຫຼືໄປກ່າວໂທດກັນ ໄປໃສ່ຮ້າຍປ້າຍສີກັນເນາະ. ມັນບໍ່ແມ່ນຄວາມຈິງ, ລາງເທື່ອເຮົາຮູ້ຄວາມຈິງແຕ່ເຄິ່ງດຽວ, ເຮົາດ່ວນສະຫຼຸບພີ່ນ້ອງ, ບໍ່ສອບຖາມເນາະ. ເຮົາຕ້ອງເວົ້າຄວາມຈິງ, ພະຄຳພີວ່າຖາມໂລດ, ຄັນບໍ່ແມ່ນກໍຖາມກັນໂລດ, ລົມກັນຕົງໆເນາະ, ປາກກັບໃຈຕ້ອງຕົງກັນ. ເພາະສະນັ້ນພີ່ນ້ອງ ອັນທີສອງນີ້ຄືຫຍັງພີ່ນ້ອງ? ເພິ່ນວ່າຢ່າເວົ້າກ່ຽວຂ້ອງພົວພັນກັບການຫຼອກລວງ. ບໍ່ໃຫ້ຫຼອກໃຫ້ລວງຄົນ, ປາກເຮົານີ້ເນາະ, ບໍ່ໃຊ້ເພື່ອຕົວະ ເພື່ອຜົນປະໂຫຍດໃນດ້ານໃດດ້ານໜຶ່ງ, ທາງດ້ານເສດຖະກິດບໍ, ທາງດ້ານການຄ້າບໍ, ທາງດ້ານຊີວິດເນາະ, ທາງດ້ານຄວາມຮັກ ເລື່ອງໃດກໍໄດ້, ບໍ່ໃຊ້ປາກຫຼອກລວງພີ່ນ້ອງເນາະ. ໃຫ້ເວົ້າແຕ່ຄວາມຈິງຕໍ່ກັນ ເພິ່ນວ່າ, ຖ້ານອກເໜືອຈາກນັ້ນເປັນຄວາມຊົ່ວ ພະຄຳພີເວົ້າ. ເພາະສະນັ້ນພີ່ນ້ອງ ໃນພະຄຳຂອງພະເຈົ້າ ເອເຟໂຊ ບົດທີ 4 ຂໍ້ທີ 29 ເນາະ, ພວກເຈົ້າຈົ່ງເຊົາເວົ້າຕົວະຕໍ່ກັນ, ພະຄຳພີວ່າ ບໍ່ໃຫ້ເວົ້າຕົວະພີ່ນ້ອງ, ບໍ່ໃຫ້ຕົວະກັນ. ຄຣິສຕຽນ ຜູ້ຮັບໃຊ້ພະເຈົ້ານີ້ບໍ່ຕົວະກັນ, ໃຫ້ເວົ້າແຕ່ຄວາມຈິງເນາະ. ພະຄຳພີບອກວ່າໃຫ້ໃຊ້ປາກຂອງເຈົ້າກ່າວນີ້ເປັນປະໂຫຍດແກ່ຜູ້ໄດ້ຍິນໄດ້ຟັງເນາະ. ຄົນໄດ້ຍິນກໍຄັກ, ຜູ້ຟັງຄຳເວົ້າຂອງເຮົາກໍຄັກເດ້ພີ່ນ້ອງ, ເປັນປະໂຫຍດ, ໄດ້ຮັບກຳລັງໃຈ, ໄດ້ຮັບການເສີມສ້າງ. ອັນນີ້ພະເຈົ້າຕ້ອງການເນາະ, ບໍ່ແມ່ນຫາເວົ້າແດກເວົ້າທັງກັນ, ເວົ້າແຕ່ໃຫ້ກັນເສຍໃຈ, ປະຊົດເນາະ, ບູລີກັນເນາະ, ເວົ້ານັ້ນເວົ້ານີ້ໃຫ້ກັນເນາະ. ໃນຖານະເຮົາເປັນຜູ້ຮັບໃຊ້ພະເຈົ້າ ມັນບໍ່ສົມຄວນເນາະພີ່ນ້ອງເນາະ, ມັນບໍ່ສົມຄວນເນາະ. ລາງເທື່ອເຮົາມີອຳນາດ ເຮົາກໍຢາກເວົ້າໄປເດ້ພີ່ນ້ອງ, ແຕ່ວ່າຄັນເຮົາຢຳເກງພະເຈົ້າແທ້ນີ້ ເຮົາຊິບໍ່ເຮັດແບບນັ້ນເນາະ. ເພາະສະນັ້ນພີ່ນ້ອງ ຢູ່ໃນພະຄຳຂອງພະເຈົ້າໄດ້ກ່າວໄວ້ຢ່າງນັ້ນ, ໃນໂກໂລຊາຍບົດທີ 3 ຂໍ້ 8 ຫາຂໍ້ທີ 9 ກໍໄດ້ກ່າວໄວ້ເຊັ່ນດຽວກັນ ກ່ຽວຂ້ອງກັບເລື່ອງຄຳເວົ້າພີ່ນ້ອງ. ແລ້ວເພງສັນລະເສີນ ສຸພາສິດ ບົດທີ 15 ຂໍ້ 1 ຫາຂໍ້ທີ 4 ກໍໄດ້ເວົ້າກ່ຽວກັບເລື່ອງລີ້ນ, ເລື່ອງປາກ, ເລື່ອງຄຳເວົ້າຂອງເຮົາເນາະ. ສະນັ້ນຂໍພະເຈົ້າເມດຕາຂ້ານ້ອຍ ແລະ ທ່ານທັງຫຼາຍ. ຂໍພະເຢຊູເຈົ້າຊ່ວຍເຮົາພີ່ນ້ອງ ທີ່ເຮົາຈະລະນຶກເຖິງພະຄຳຂອງພະເຈົ້າກ່ອນເຮົາຈະເວົ້າອອກມາ ເພື່ອຊິເປັນພອນສຳລັບຄົນທັງຫຼາຍ. ພີ່ນ້ອງ ຢາກຫຼາຍເທື່ອເຮົາໃຊ້ອາລົມ, ເຮົາເວົ້າໂດຍບໍ່ໄດ້ຄິດລອບຄອບ, ເຮົາເວົ້າຕາມໃຈປາກຂອງເຮົາເນາະ, ຕາມອາລົມຂອງເຮົາ ແລ້ວມັນກໍກະທົບເນາະ. ເມື່ອມັນກະທົບແລ້ວມັນມີຜົນ, ເພາະຄຳເວົ້ານີ້ມັນສຳຄັນຫຼາຍພີ່ນ້ອງເນາະ. ຄົນຊິຮັກກັນກໍຍ້ອນຄຳເວົ້າແຫຼະ, ຊັງກັນກໍຍ້ອນຄຳເວົ້ານີ້ແຫຼະ, ຄົນຊິໄດ້ຍິນຂ່າວປະເສີດກໍຍ້ອນຄຳເວົ້າແຫຼະ, ຄົນຊິເຕີບໂຕໃນພະກິດກໍຍ້ອນຄຳເວົ້ານີ້ແຫຼະເນາະ. ສະນັ້ນ ອັນນີ້ເປັນສິ່ງທີ່ເຮົາຄວນພິຈາລະນາ. ເຮົາຊິມາເບິ່ງອັນທີສາມພີ່ນ້ອງ. ລະວັງອັນທີສາມນີ້ ພະເຈົ້າວ່າໃຫ້ເຮົາລະວັງຕາຂອງເຮົາ, ຕາຂອງພວກເຮົາພີ່ນ້ອງ ໃນຂໍ້ທີ 25 ເນາະ. ພະຄຳພີວ່າຈັ່ງໃດພີ່ນ້ອງ? ໃຫ້ຕາຂອງເຈົ້າເບິ່ງຊື່ໜ້າຄົນເນາະ, ໝາຍວ່າຊື່ຕົງໄປ, ລົມກັບໃຜກໍໃຫ້ຕາເບິ່ງຜູ້ນັ້ນ. ລາງເທື່ອຄົນມາລົມນຳເຮົາ ຕາກໍແນມໄປທາງອື່ນເນາະ. ແລະຕາເຮົານີ້ເພິ່ນວ່າບໍ່ໃຫ້ເບິ່ງຫຍັງພີ່ນ້ອງ? ບໍ່ໃຫ້ເບິ່ງສິ່ງຊົ່ວ, ໃຫ້ແນມໄປຊື່ກົງດ້ວຍຄວາມໜັກແໜ້ນເນາະ. ໂດຍສະເພາະໃຫ້ເຮົາປັກຕາເບິ່ງພະເຢຊູ ຜູ້ບຸກເບີກຄວາມເຊື່ອ, ຜູ້ເຮັດໃຫ້ຄວາມເຊື່ອຂອງເຮົາເຖິງທີ່ສຳເລັດພີ່ນ້ອງ. ປັກຕາເບິ່ງພະຄຳຂອງພະເຈົ້າ, ປັກຕາໃນສິ່ງທີ່ຖືກຕ້ອງເນາະ, ບໍ່ຊັ້ນເຮົາຊິກະຫວ່າງກະເວ, ເຮົາຊິເບິ່ງແນວອື່ນເນາະ. ພະເຈົ້າວ່າເຮົາເບິ່ງສ່ວນດີຂອງກັນແລະກັນ, ອັນນີ້ແຫຼະນ້ຳພະໄທພະເຈົ້າພີ່ນ້ອງ. ແຕ່ຫຼາຍເທື່ອເປັນຫຍັງພີ່ນ້ອງ? ແນວດີນີ້ເປັນຮ້ອຍເປັນພັນ, ເຫັນແນວບໍ່ດີນີ້ຈື່ຂະໜາດ, ເຫັນບໍ່? ເຮົາຜູ້ຮັບໃຊ້ພະເຈົ້າ ຄຣິສຕຽນຫຼາຍເທື່ອກໍເປັນແນວນັ້ນພີ່ນ້ອງ, ບໍ່ໄດ້ສອດຄ່ອງກັບພະຄຳຂອງພະເຈົ້າ. ສະນັ້ນພີ່ນ້ອງ ສະຫຼຸບແລ້ວຄືຂ້ານ້ອຍໄດ້ເວົ້າແຕ່ຕົ້ນນັ້ນ, ຖ້າເຮົາເບິ່ງໃນພະຄຳພີນີ້ ຄົນເຊື່ອພະເຢຊູ ໜຶ່ງໄດ້ຍິນເນາະ, ສອງໄດ້ເຫັນ ລາງເທື່ອເຮົາກໍປະກາດຂ່າວປະເສີດ ສ້າງສາວົກນັ້ນນີ້ຢູ່ ແຕ່ວ່າການກະທຳຂອງເຮົາມັນແນວໜຶ່ງ ບໍ່ສອດຄ່ອງກັບພະຄຳ ກັບຄຳເວົ້າ. ມັນມີຫຼາຍເລື່ອງໃນພະຄຳພີພີ່ນ້ອງ ບໍ່ແມ່ນເລື່ອງດຽວ. ສະນັ້ນຄຣິສຕຽນຈຳເປັນຕ້ອງໄດ້ຮູ້ ໃຫ້ຕາເຮົານີ້ໜັກແໜ້ນເນາະພີ່ນ້ອງ ຢ່າໃຫ້ວອກແວກ ຢ່າໃຫ້ແນມຊ້າຍແນມຂວາ ແນມເບິ່ງແນວອື່ນຫຼາຍກວ່າພະເຢຊູ ແນມເບິ່ງບັນຫາ ແນມເບິ່ງໂລກ ແນມເບິ່ງກຽດຊື່ສຽງໃນໂລກນີ້ຫຼາຍກວ່າພະເຢຊູເນາະ. ແຕ່ເຮົາແນມເບິ່ງນ້ຳພະໄທພະເຈົ້າ ເບິ່ງພະເຢຊູຄຣິດເຈົ້າ ເບິ່ງພະຄຳຂອງພະເຈົ້າ ຟັງພະວິນຍານບໍລິສຸດເຈົ້າ ອັນນັ້ນເປັນສິ່ງສຳຄັນພີ່ນ້ອງ. ສະນັ້ນຂໍພະເຈົ້າຊ່ວຍຂ້ານ້ອຍ ແລະ ທ່ານທັງຫຼາຍເນາະ ທີ່ຈະບໍ່ວອກແວກ. ແລ້ວ ລີ້ນນີ້ເປັນສິ່ງສຳຄັນເນາະພີ່ນ້ອງເນາະ. ຕາກໍສຳຄັນເນາະພີ່ນ້ອງ ຕາເຮົາກໍສຳຄັນເດີພີ່ນ້ອງ ຕາເຮົາເນາະ. ເຮົາຊິມາເບິ່ງປະການສຸດທ້າຍພີ່ນ້ອງ ລະວັງອັນສຸດທ້າຍນີ້ ລະວັງການກະທຳຂອງເຈົ້າໃຫ້ດີເນາະ ໃນຂໍ້ 26 ຫາຂໍ້ 27 ພີ່ນ້ອງ. ສຸພາສິດ ຂໍ້ 26 27 ວ່າຈັ່ງໃດພີ່ນ້ອງ? ໃຫ້ເຈົ້າວາງແຜນຢ່າງລອບຄອບໃນສິ່ງທີ່ເຈົ້າຈະກະທຳ. ເຮົາຊິເຮັດແນວໃດ? ຄັນເຮົາກະທຳນີ້ ມັນຖືກຕາມພະຄຳພີບໍ່? ເນາະ ໄປລັກຂອງເຂົາຈຶ່ງມັນຜິດເດ້ພີ່ນ້ອງ. ໜຶ່ງ ຜິດພະຄຳພະເຈົ້າ, ສອງ ຜິດກົດໝາຍເນາະ, ໄປຕີໄປຕ່ອຍເຂົາເນາະ, ໄປເຮັດແນວບໍ່ດີຕ່າງໆ. ສະນັ້ນຂໍພະເຈົ້າຊ່ວຍເຮົາພີ່ນ້ອງ. ເພາະຫຍັງ? ຄັນເຮົາເອົາເຮັດແນວນັ້ນ ມັນກໍໜຶ່ງຜິດພະເຈົ້າ, ສອງຜິດຄົນອື່ນເນາະ. ພະເຈົ້າໃຫ້ຮັກພະເຈົ້າ, ຮັກເພື່ອນບ້ານເໝືອນຮັກຕົນເອງ. ຄັນເຮົາໄປກະທຳບໍ່ດີ ມັນກໍບໍ່ໄດ້ແລ້ວເນາະພີ່ນ້ອງເນາະ. ຢູ່ໃສອັນນັ້ນ? ຢູ່ໃນມັດທາຍບົດທີ 22 ເພິ່ນບອກ ພີ່ນ້ອງໄດ້ສອນໄວ້. ສະນັ້ນ ຈົ່ງຫຼີກເວັ້ນ ບາດນີ້ບໍ່ເຮັດແລ້ວບໍ່ພໍເດ້ພີ່ນ້ອງ, ໃຫ້ຫຼີກເວັ້ນເນາະ, ຫຼີກເວັ້ນຈາກການຊົ່ວຮ້າຍ. ພະເຈົ້າໃຫ້ເຮົາຫຼີກພີ່ນ້ອງ. ເຫັນຄົນເຮັດ ຢ່າສູ່ໄປຮ່ວມວົງ, ຢ່າໄປສະໜັບສະໜູນເນາະ. ເຫັນສິ່ງບໍ່ຖືກບໍ່ຕ້ອງ, ເຂົາລັກຂອງກັນ, ເຂົາຕ່ອຍ, ເຂົາຕີ, ເຂົາເຮັດແນວບໍ່ດີ, ເຮົາຕ້ອງເປັນຜູ້ສ້າງສັນຕິສຸກພີ່ນ້ອງ. ເຮັດໃຫ້ຄົນຊິຄືນດີກັນ, ອັນນັ້ນເປັນສິ່ງທີ່ເຮົາເຮັດເນາະ. ບໍ່ແມ່ນຊິໄປຖອກນ້ຳມັນໃສ່ກອງໄຟເນາະ ໃຫ້ເກີດບັນຫາ, ອັນນັ້ນພະເຈົ້າບໍ່ພໍພະໄທພີ່ນ້ອງ. ໃຫ້ຫຼີກເວັ້ນເນາະ, ເຫັນແນວນັ້ນຫຼີກໂລດເນາະ, ຢ່າສູ່ໄປຮ່ວມວົງ, ຢ່າໄປສະໜັບສະໜູນ. ຢູ່ໃນເອເຟໂຊບົດທີ 5 ພີ່ນ້ອງ ຂໍ້ 15 ເຖິງຂໍ້ 18 ເນາະ. ພະຄຳພີກໍບອກວ່າ ສ່ວນຄົນຂີ້ລັກກໍຢ່າໄດ້ລັກຕໍ່ໄປເນາະພີ່ນ້ອງ, ຍຸຕິລັກໂກງສໍ້ຕ່າງໆ, ອັນນີ້ແມ່ນຄວາມບາບເນາະພີ່ນ້ອງເນາະ. ເຂົາເອີ້ນສ້າງຄວາມສຸກທ່າມກາງຄວາມທຸກຜູ້ອື່ນ. ເຂົາເຮັດໄຮ່ເຮັດນາ ໄປລັກເຂົ້າເຂົາ, ລັກງົວລັກຄວາຍເຂົາ, ຫຼືວິທີການທີ່ນຽບນຽນ ຫຼືມັນໜ້າຈະເປັນຜົນປະໂຫຍດຂອງຄົນອື່ນ ແລ້ວເຮົາໄປເອົາຈັ່ງຊີ້ເນາະ. ອັນນີ້ພະເຈົ້າບໍ່ຕ້ອງການເນາະພີ່ນ້ອງ, ແຕ່ຈະຕ້ອງການເຮັດໃນສິ່ງທີ່ຖືກຕ້ອງ, ສິ່ງທີ່ດີ, ຫຼີກເນາະພີ່ນ້ອງເນາະ. ແລະໃນຂໍ້ທີ 3 ຫາຂໍ້ 13 ກໍໄດ້ກ່າວໄວ້ຢ່າງຊັດເຈນເຊັ່ນດຽວກັນ. 1 ໂກລິນໂທບົດທີ 10 ຂໍ້ທີ 31 ວ່າ ເຫດສະນັ້ນເຈົ້າທັງຫຼາຍຈະກິນຈະດື່ມ, ຈົ່ງເຮັດທຸກສິ່ງເປັນທີ່ຖວາຍກຽດແກ່ພະເຈົ້າ. ສະນັ້ນຂໍພະເຈົ້າຊ່ວຍຂ້ານ້ອຍ ແລະທ່ານທັງຫຼາຍ ທີ່ຈະບໍ່ເຮັດຢ່າງນັ້ນເນາະພີ່ນ້ອງ, ທີ່ຈະເຊື່ອຟັງຖ້ອຍຄຳຂອງພະອົງ. ພວກເຮົາສາມາດດຳເນີນຄຣິສຕຽນໄດ້ພີ່ນ້ອງ ຕາມທີ່ພະເຈົ້າຕ້ອງການເນາະ ໃນສັງຄົມນີ້. ເຮົາທັງຫຼາຍນີ້ພີ່ນ້ອງ, ອັນທີໜຶ່ງຄືຫຍັງພີ່ນ້ອງ? ຕ້ອງລະວັງແນວຄິດ, ສອງ ລະວັງປາກ, ສາມ ລະວັງຕາ ແລະ ສີ່ ລະວັງການກະທຳ. ເຮົາຕ້ອງຮ່ວມມືກັບພະເຈົ້າ, ຮ່ວມມືກັບພະວິນຍານບໍລິສຸດເຈົ້າ. ບໍ່ແມ່ນຍາມໃດກໍ ໂອ້ຍ ແລ້ວແຕ່ພະເຈົ້າ ຢາກເຮັດຫຍັງກໍເຮັດເນາະ, ບໍ່ໄດ້ເດ້ເນາະພີ່ນ້ອງເນາະ, ມັນກໍຊິບໍ່ສອດຄ່ອງກັບພະຄຳ. ຂໍພະເຈົ້າຊ່ວຍຂ້ານ້ອຍ ແລະທ່ານທັງຫຼາຍ. ເຮົາຊິອະທິຖານນຳກັນພີ່ນ້ອງ. ພະເຈົ້າພະບິດາ ພວກລູກໂມທະນາຂອບຄຸນພະເຈົ້າ ສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະພີ່ນ້ອງທັງຫຼາຍ. ຂໍພະວິນຍານບໍລິສຸດເຈົ້າຊ່ວຍພວກຂ້ານ້ອຍຈື່ຈຳ, ຊ່ວຍພວກຂ້ານ້ອຍເຊື່ອຟັງຖ້ອຍຄຳຂອງພະອົງ ໃນຂະນະທີ່ດຳເນີນຊີວິດ ແລະຮັບໃຊ້ພະອົງໃນໂລກນີ້ ໃນພະນາມພະເຢຊູຄຣິດເຈົ້າ. ອາແມນ ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກທ່ານ, ພະເຈົ້າອວຍພອນ ແລະພົບກັນໃໝ່.